ການເທຣດນີ້ມັນແມ່ນຫຍັງ? ບາງຄົນວ່າການພະນັນ, ບາງຄົນເທຣດເສຍບັກຫຼາຍໆ, ບາງຄົນນີ້ໄດ້ກຳໄລໂຄດງ່າຍເນຍ, ມັນແມ່ນຫຍັງກັນແທ້ສຳລັບການເທຣດ? ໃນມື້ນີ້ດຽວຂ້ອຍຈະມາອະທິບາຍ ແລະ ເລົ່າສູ່ທຸກຄົນຟັງ. ສະບາຍດີທຸກໆຄົນເນາະ, ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງ DMN ເພັດ. ໃນມື້ນີ້ເນຍ ຂ້ອຍຈະມາບອກ ແລ້ວກໍມາອະທິບາຍໃຫ້ທຸກໆຄົນເຂົ້າໃຈວ່າການເທຣດເນຍ ມັນເປັນແນວໃດ, ມັນເຮັດກຳໄລແນວໃດ, ມັນຂາດທຶນແນວໃດ, ເຮັດໃຫ້ເຮົາພອດແຕກ, ເຮັດໃຫ້ເຮົາກຳໄລເນຍແນວໃດ. ອັນທີໜຶ່ງ ການເທຣດເນຍມັນແມ່ນຫຍັງ? ການເທຣດເນຍມັນເປັນການເຮັດກຳໄລໃນສິນຊັບໃດສິນຊັບໜຶ່ງ. ຍົກຕົວຢ່າງ ການທີ່ເຮົາຈະເຮັດກຳໄລໃນສິນຊັບທອງຄຳ, ເຮົາຊື້ໃນລາຄາຖືກ ໄປຂາຍໃນລາຄາແພງ, ອັນນີ້ເອີ້ນວ່າການເທຣດ. ມັນເປັນການລົງທຶນແບບໜຶ່ງ, ເຊິ່ງມັນກໍຈະມີການຂາດທຶນຢູ່ທີ່ວ່າລາຄາມັນລົງ ເຮົາກໍຂາດທຶນ, ລາຄາມັນຂຶ້ນ ເຮົາກໍກຳໄລ. ອັນນີ້ແຫຼະເປັນການເທຣດ, ເປັນການລົງທຶນອີກຮູບແບບໜຶ່ງ. ແລະ ໃນມື້ນີ້ດຽວຂ້ອຍຈະມາອະທິບາຍໃຫ້ທຸກຄົນຟັງສາມຮູບແບບສຳລັບການລົງທຶນ, ເຊິ່ງມັນຈະມີການເທຣດແບບສະປອດ, ການເທຣດແບບຟິວເຈີ, ການເທຣດແບບອອບຊັນ. ແຕ່ລະອັນເນຍມັນມີຂໍ້ດີແນວໃດແດ່, ມັນມີຂໍ້ເສຍແນວໃດ, ດຽວເຮົາຟັງໄປນຳກັນ. ອັນທີໜຶ່ງ ການເທຣດແບບສະປອດ. ການເທຣດແບບສະປອດມັນແມ່ນຫຍັງ? ການເທຣດແບບສະປອດເນຍ ມັນເປັນການທີ່ເຮົາເຮັດກຳໄລໃນສິນຊັບໃດສິນຊັບໜຶ່ງ. ໃນມື້ນີ້ຂ້ອຍຈະຍົກຕົວຢ່າງສິນຊັບທີ່ເປັນທອງຄຳເນາະ. ຖ້າເຮົາໄປຊື້ຄຳເມື່ອ 3 ປີທີ່ແລ້ວນີ້ ບາດລະ 15 ລ້ານ, ແລ້ວຖ້າຜ່ານມາ 2 ປີ ມັນຂຶ້ນໄປຢູ່ທີ່ 30 ລ້ານ, ໂຕນີ້ຂ້ອຍກໍຈະໄດ້ກຳໄລ 15 ລ້ານ. ອັນນີ້ມັນເປັນການເທຣດແບບສະປອດ, ກໍຄືເຮົາ ລາຄາຂຶ້ນເນຍ ເຮົາຈະໄດ້ກຳໄລ. ແຕ່ຖ້າສົມມຸດຈາກ 2 ປີທີ່ແລ້ວ 15 ລ້ານເນຍ ມັນລົງໄປເຫຼືອ 10 ລ້ານ, ສະແດງວ່າເຮົາຈະຂາດທຶນໄປເລີຍ 10 ລ້ານ. ການເທຣດແບບສະປອດເນຍ ມັນຈະມີຂໍ້ດີກໍຄືສິນຊັບເນຍຢູ່ໃນມືເຮົາແທ້ໆ, ມັນບໍ່ມີວັນພອດແຕກ, ມັນບໍ່ມີວັນທີ່ແບບຈະກາຍເປັນສູນເນາະ. ເພາະທອງຄຳເນຍກໍເປັນສິນຊັບອັນດັບຕົ້ນໆຂອງໂລກ. ຂໍ້ດີຂອງການເທຣດແບບສະປອດນີ້ກໍຄືການທີ່ເຮົາເນຍສາມາດເກັງກຳໄລໄດ້ໃນທາງຂາຂຶ້ນ, ແຕ່ຂໍ້ເສຍກໍຄືມັນຈະບໍ່ສາມາດເກັງກຳໄລໃນທາງຂາລົງໄດ້ເນາະ. ແລະ ສຳລັບຂໍ້ເສຍທີ່ ຖ້າເຈົ້າຢາກໄດ້ກຳໄລຫຼາຍໆແມ່ນບໍ່, ເຈົ້າກໍຕ້ອງຊື້ໃນຈຳນວນທີ່ຫຼາຍເນາະ. ສົມມຸດເຈົ້າຊື້ເນຍ 5 ບາດ 10 ບາດ, ສົມມຸດເຈົ້າຊື້ເມື່ອ 2 ປີທີ່ແລ້ວ 150 ລ້ານເນາະ, ມັນຂຶ້ນມາເປັນ 300 ລ້ານ, ສະແດງວ່າເຈົ້າກໍຈະໄດ້ກຳໄລ 150 ລ້ານ. ຕົວນີ້ແຫຼະເປັນຂໍ້ດີຂອງການເທຣດແບບສະປອດ, ແລະກະການເທຣດສະປອດເນຍ ຈະສາມາດເຮັດກຳໄລໃນຝັ່ງຂາຂຶ້ນເທົ່ານັ້ນ. ອັນທີສອງເນຍຈະເປັນການເທຣດແບບຟິວເຈີເນາະ, ບໍ່ວ່າຈະເປັນທັງເທຣດໃນ Exchange Binance, BitGet, Bitkub, OKX ຫຍັງຕ່າງໆ ຫຼືວ່າຈະເປັນການເທຣດແບບ Forex ເນາະ. ການເທຣດໃນຮູບແບບນີ້ນີ້ ເຮົາຈະມີການນຳໃຊ້ leverage ເນາະ. Leverage ກໍຄືຄວາມສ່ຽງຕໍ່ຜົນກຳໄລເນາະ. ຍົກຕົວຢ່າງໃຫ້ທຸກຄົນເຫັນເດີ, ມັນຈະມີການເທຣດແບບ 1x 10x 100x ເນາະ. ຖ້າ 1x ຖ້າສົມມຸດເຮົາກຳໄລເນຍ ເຮົາກຳໄລ ເຮົາເທຣດ 1x ເນາະ, ລາຄາມັນອາດຈະໄປ 100 ຈຸດເນຍ ເຮົາຈະໄດ້ກຳໄລຢູ່ທີ່ 1 ລ້ານເນາະ. ແຕ່ຖ້າສົມມຸດມັນໄປ ເຮົາເທຣດແບບ 10x ເນາະ, ມັນໄປ 100 ຈຸດເນຍ ເຮົາຈະໄດ້ກຳໄລຢູ່ທີ່ 10 ລ້ານ. ແລະ ຖ້າເຮົາໄປ 100x ເນຍ ມັນກໍຈະໄດ້ກຳໄລ 100 ລ້ານ. ແຕ່ຂໍ້ດີຂອງມັນເນຍ ມັນສາມາດເຮັດກຳໄລຈາກຕົ້ນທຶນທີ່ໜ້ອຍ ເຮັດກຳໄລໄດ້ຫຼາຍ. ແຕ່ກັບກັນ ເວລາທີ່ເຮົາໄປ 10x ແລ້ວມັນໄປຜິດທາງ, ເຮົາຊື້ມັນລົງ, ເຮົາຈະຂາດທຶນໄວຄືກັນ, ເຮົາກໍຈະຂາດທຶນ 10 ລ້ານພາຍໃນ 100 ຈຸດ. ອັນນີ້ຍົກຕົວຢ່າງເນາະ. ແລະ ການເທຣດແບບຟິວເຈີນີ້ສາມາດເຮັດກຳໄລໄດ້ທັງຝັ່ງຂອງຂາຂຶ້ນ ແລະກະຂາລົງເນາະ. ເຮົາຈະຄາດການວ່າ ໃນອະນາຄົດເນຍ ຄຳມັນຈະຂຶ້ນຕໍ່, ເຮົາສາມາດເທຣດເນາະ, ເຮົາສາມາດເທຣດຕໍ່ໃນການອອກອອເດີ ບໍ່ວ່າຈະເປັນ 1x 10x 100x ຕາມຄວາມສ່ຽງທີ່ເຮົາຍອມຮັບໄດ້ເນາະ. ເຮົາຄາດການວ່າ ເຮົາຊື້ຂຶ້ນແລ້ວລາຄາຄຳມັນຂຶ້ນແທ້, ເຮົາກໍຈະໄດ້ຜົນຕອບແທນມາ. ແຕ່ວ່າຖ້າເຮົາຊື້ຂຶ້ນແລ້ວມັນລົງເນາະ, ເຮົາກໍຈະຂາດທຶນໄປເລີຍ ຕາມ X ທີ່ເຮົາອອກອອເດີນັ້ນເອງ. ແລະ ເມື່ອເວລາເຮົາຄາດການວ່າມັນຈະລົງເນາະ, ເຮົາກໍສາມາດ ຂາຍເນາະ ເຮົາກໍສາມາດລອງ ຫຼື ຊັອດໄດ້. ອັນນີ້ແຫຼະເປັນຂໍ້ດີຂອງ ແລ້ວກໍຂໍ້ເສຍຂອງການເທຣດຟິວເຈີ ຄືໄດ້ກໍໄດ້ຫຼາຍ ເສຍກໍເສຍຫຼາຍເນາະ. ບາງເທື່ອນີ້ ເຮົາອາດຈະໄດ້ກຳໄລພາຍໃນ 10 ວິນາທີ 1 ນາທີ ແບບ 5 ລ້ານ 10 ລ້ານເລີຍ, ແຕ່ວ່າເວລາຂາດທຶນ ມັນກໍຂາດທຶນໄດ້ໄວເຊັ່ນກັນ. ອັນນີ້ເປັນຄວາມສ່ຽງທີ່ເຮົາຄວນຈະສຶກສາໃຫ້ດີກ່ອນໄປລົງທຶນ. ແລະ ຮູບແບບອັນສຸດທ້າຍ ການເທຣດແບບອອບຊັນ. ການເທຣດແບບອອບຊັນເນີ້ຍ ເປັນການເທຣດໃນກອບເວລາທີ່ກຳນົດ ທີ່ເຮົາຈະສາມາດຄາດການທາງທິດທາງໃດທິດທາງໜຶ່ງ ບໍ່ວ່າຈະຊື້ຂຶ້ນ ຫຼື ຊື້ລົງ. ຖ້າສົມມຸດຂ້ອຍຄາດການວ່າໃນອະນາຄົດ ໂອກາດທີ່ແທ່ງເນີ້ຍ ແທ່ງຖັດໄປເນີ້ຍ ຈະປິດເປັນແທ່ງຊື້ ບໍ່ວ່າຈະເປັນເວລາ 5 ວິ 15 ວິ 30 ວິ 1 ນາທີ 5 ນາທີ 15 ນາທີ 30 ນາທີ. ອັນນີ້ເຮົາສາມາດເລືອກເບິ່ງໂບຣກເກີທີ່ມັນມີໃຫ້ໄດ້ເນາະ. ຖ້າສົມມຸດໃນທາມເຟຣມ 30 ວິເນີ້ຍ ຂ້ອຍຄາດການວ່າແທ່ງຖັດໄປມັນຈະປິດເປັນແທ່ງຊື້, ຂ້ອຍຊື້ ຂ້ອຍກໍຈະໄດ້ຜົນຕອບແທນມາຕາມໂບຣກເກີມັນໃຫ້. ຢ່າງເຊັ່ນ XR Trade ເນີ້ຍ ມັນຈະໃຫ້ຜົນຕອບແທນຢູ່ 95%, IQ Option ກໍ 70 ຂຶ້ນ 70 ຫາປະມານ 85%. ຖ້າສົມມຸດເຮົາຊື້ຂຶ້ນແລ້ວມັນເປັນແທ່ງແດງ ເຮົາກໍຈະຂາດທຶນໄປເລີຍ 100% ຕົວນີ້ເນາະ. ເວລາທີ່ ຍົກຕົວຢ່າງ ຂ້ອຍອອກອໍເດີ 10 ຫຼຽນໄປ ຂ້ອຍຊື້ຂຶ້ນ ໃນແທ່ງຖັດໄປມັນປິດເປັນແທ່ງຊື້ ອັນນີ້ຂ້ອຍກໍຈະໄດ້ກຳໄລມາ 9.5 ເນາະ, ລວມທັງຕົ້ນທຶນມັນຊິເປັນ 19.5. ແຕ່ຖ້າບໍ່ຖືກເດເນາະ ມັນຜິດທາງ ຂ້ອຍກໍຈະຂາດທຶນໄປເລີຍ 10 ຫຼຽນນັ້ນເອງ. ອັນນີ້ແຫຼະເປັນການເທຣດໃນຮູບແບບຂອງອອບຊັນ. ເຊິ່ງໃນແຕ່ລະຮູບແບບມັນກໍຈະມີຂໍ້ດີຂໍ້ເສຍທີ່ແຕກຕ່າງກັນເນາະ, ບາງອັນຕອບແທນໄວ ຄວາມສ່ຽງກໍຫຼາຍຕາມເນາະ, ບາງອັນຄວາມສ່ຽງບໍ່ຫຼາຍ ແຕ່ຜົນຕອບແທນກໍບໍ່ໄດ້ຫຼາຍຕາມເນາະ. ເຂົາເອີ້ນວ່າ high risk high return, ຄວາມສ່ຽງສູງເທົ່າໃດ ຜົນຕອບແທນມັນກໍໃຫ້ສູງເທົ່ານັ້ນ. ເພາະສະນັ້ນ ຢາກແນະນຳທຸກຄົນໃຫ້ສຶກສາໃນທຸກໆຮູບແບບໃຫ້ດີໆ ກ່ອນທີ່ຈະໄປລົງທຶນ, ເພາະວ່າການທີ່ເຮົາບໍ່ຮູ້ເລີຍແລ້ວໄປລົງທຶນ ມັນມີໂອກາດເຮັດໃຫ້ເຮົາຂາດທຶນໄດ້ຫຼາຍທີ່ສຸດ. ບໍ່ວ່າຈະເປັນການເທຣດໃນຮູບແບບໃດ ເຈົ້າຕ້ອງມີຄວາມຮູ້ລົງທຶນໃນຕົວເອງກ່ອນເປັນອັນດັບແລກ ຈັ່ງຊິສາມາດສ້າງກຳໄລໄດ້. ຖ້າມື້ນີ້ເຮົາຍັງບໍ່ໄດ້ມີຄວາມຮູ້ຫຍັງເລີຍ ແລ້ວເຮົາຈະໄປຄາດຫວັງວ່າເຮົາຈະໄດ້ເງິນຈາກການເທຣດແບບງ່າຍໆ ແບບອີຊີເລີຍ ມັນເປັນໄປແທບຈະບໍ່ໄດ້. ເພາະວ່າການເທຣດເນີ້ຍ ມັນບໍ່ໄດ້ສົນວ່າເຈົ້າແມ່ນໃຜ, ເຈົ້າເປັນນາຍ ເປັນຫຍັງເນາະ, ມັນບໍ່ໄດ້ສົນໃຈວ່າເຈົ້າແມ່ນໃຜ. ຕະຫຼາດມັນຈະຂຶ້ນມັນກໍຂຶ້ນ, ຕະຫຼາດມັນຈະລົງກໍລົງ, ມັນບໍ່ໄດ້ສົນເລີຍວ່າອາລົມເຈົ້າເປັນແນວໃດເນາະ. ອັນນີ້ແຫຼະເປັນຄວາມສ່ຽງທີ່ຢາກໃຫ້ທຸກຄົນສຶກສາໃຫ້ດີໆ ກ່ອນທີ່ຈະມາເທຣດ. ກໍຖືວ່າຈົບກັນໄປແລ້ວສຳລັບສາມຮູບແບບການເທຣດໃນມື້ນີ້ເນາະ ທີ່ອະທິບາຍໃຫ້ທຸກໆຄົນທີ່ເປັນມືໃໝ່ໄດ້ຟັງ ແລ້ວກໍທຳຄວາມເຂົ້າໃຈວ່າການເທຣດໃນແຕ່ລະແບບມັນມີຂໍ້ດີ ແລ້ວກໍຂໍ້ເສຍແບບໃດແດ່. ເຊິ່ງໃນສາມຮູບແບບນີ້ມັນກໍຈະມີຂໍ້ດີຂໍ້ເສຍທີ່ແຕກຕ່າງກັນ. ກໍຝາກໄວ້ສຳລັບຄົນທີ່ເປັນເທຣດເດີມືໃໝ່, ຖ້າຍັງບໍ່ມີຄວາມຮູ້ ເຈົ້າຮຽນກ່ອນກໍໄດ້, ບໍ່ຕ້ອງຟ້າວ. ຕະຫຼາດໂຕນີ້ມັນເປີດຕະຫຼອດ, ມັນບໍ່ມີວັນປິດ. ແລ້ວຄວນມີຄວາມຮູ້ພື້ນຖານເລີ່ມຕົ້ນຈົນເຖິງແບບເຂົ້າໃຈແບບລະອຽດກ່ອນວ່າ ສິ່ງທີ່ເຮົາຊິໄປເທຣດເນີ້ຍ ມັນແມ່ນຫຍັງ? ມັນກຳໄລແນວໃດ? ຂາດທຶນແນວໃດ? ມັນຈະເຮັດໃຫ້ເຮົາຂາດທຶນແນວໃດ? ກຳໄລ ເຮັດແນວໃດມັນຈັ່ງຊິເພີ່ມເງິນຂອງເຮົາ ຈັ່ງໄປລົງທຶນ? ສຳລັບວິດີໂອນີ້ຝາກໄວ້ເນາະ ມາແຊຄວາມຮູ້ດີໆ ແລະ ສຳລັບໃຜທີ່ຢາກຈະຮຽນພື້ນຖານການເທຣດຂອງອອບຊັນ ສາມາດກົດລິງ ກົດວິດີໂອນີ້ໄດ້ເລີຍ ເພາະດຽວຂ້ອຍຈະມາສອນພື້ນຖານການເທຣດ ປູພື້ນຖານໃນຄາສຮຽນຂອງ DMN 101 ໃຫ້ທຸກຄົນໄດ້ຮຽນນຳກັນ ສຳລັບຄົນທີ່ຢາກຈະເລີ່ມຕົ້ນເທຣດໃນ Binary Option. ສຳລັບວິດີໂອນີ້ຂໍລາທຸກຄົນໄປກ່ອນ. ບາຍບາຍ.